ເປີດພາບມາ ປູ້ ພີ່ນ້ອງເອີຍ ຖ້າພີ່ນ້ອງຈຳໄດ້ ລອງເມັ້ນເບິ່ງວ່າເຮືອນນີ້ແມ່ນເຮືອນໃຜ ພີ່ນ້ອງເນາະ. ຖ້າ ພີ່ນ້ອງເອີຍ ໃຫຍ່ ພີ່ນ້ອງ ເຮືອນບ່າວຍາວ ພີ່ນ້ອງເອີຍເນາະ. ມາຫາອ້າຍຍາວເພິ່ນ ເພາະວ່າອ້າຍເພິ່ນໂທຫາແຕ່ເຊົ້າ ກະກຽມແນວກິນແນວຢາກໃຫ້ທີມງານ ພີ່ນ້ອງ ຕ້ອນຮັບ ພີ່ນ້ອງ. ແຕ່ວ່າບ່າວຈິບກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມທາງເຮືອນອ້າຍຍາວ ແລ້ວກະກິນເຂົ້ານຳອ້າຍເພິ່ນເນາະ ເພາະວ່າອ້າຍເພິ່ນຕັ້ງໃຈຕື່ນແຕ່ເຊົ້າເພື່ອທີມງານເນາະ ແລ້ວກະບໍ່ຄິດບໍ່ຝັນວ່າເພິ່ນຊິຕ້ອນຮັບເຮົາດີປານນີ້ ພີ່ນ້ອງເນາະ. ໄປ ໄປເບິ່ງໄປຊົມເນາະ. ເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບ Channel ຄືເກົ່າ ພີ່ນ້ອງເນາະ. ທາງທີມງານກໍຢູ່ໃນ ກຳລັງກິນເຂົ້າ ແລ້ວບ່າວຈິບອອກມາເປີດຄລິບ ພີ່ນ້ອງ. ອໍ ສະບາຍດີເດີ. ສະບາຍດີເດີ. ໂອ້ ເຕັມເລີຍເດີ. ສະບາຍດີເດີ. ພຸ້ນ ບ່າວຈິບອີ່ມແລ້ວ ພີ່ນ້ອງເອີຍ. ມາ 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 ຂໍອະນຸຍາດເດີນທາງກ່ອນເດີ ບັດນີ້ເດີ ອີ່ມແລ້ວ. ເມື່ອແລ້ວ ກິນອີ່ມແລ້ວ. ຢາກເມືອໃສກັນນະ. ອັນນີ້ແມ່ເດີ ແມ່ບ່າວຈິບເດີ. ອຸ້ມໃໝ່ເບິ່ງດູ. ໂອ້ ຢ່າ ຢ່າ ໃຫ້ອຸ້ມແລ້ວ ດັງເລີຍ ດັງເລີຍ. ບໍ່ ອຸ້ມບາດໜຶ່ງໂດນຫ້ຳເປະ ດັງເປັນແນວຫ້ຳເປະ. ກ້ອງເຮົາບໍ່ແຈ້ງປານໃດເດີ ພີ່ນ້ອງເດີ. ໃຫ້ພໍ່ຊື້ໂທລະສັບໃຫ້ໃໝ່ເດີ ບັດນີ້ເດີ. ເອີ ພໍ່ໄດ້ໂທລະສັບໃໝ່. ໄດ້ຢູ່ ໄດ້ຜົວໄດ້ໂທລະສັບໃໝ່. ເພິ່ນອ້າງຢູ່ມື້ຄືນນະ ມາເຮີ້ຍ ເພິ່ນວ່າ. ເອີຍ ຫອມແມ່ນຫຍັງ ເມຍບໍ່ໄດ້ຊື້ໃຫ້ຂ້ອຍ. ເອົ້າ ເມຍບໍ່ຊື້ກໍເນາະ ປິ່ນກົ້ນໃສ່ ໃນໂທລະສັບເລີຍ ບໍ່ສົນໃຈກັບເມຍເລີຍ ປິ່ນກົ້ນໃສ່ເລີຍນະ ຫຼິ້ນແຕ່ໂທລະສັບ. ເອີ ປານນັ້ນບໍ່? ໂດຍ ເພາະ ນິໄສອະເພາະແບບນັ້ນບໍ່? ໄດ້ໂທລະສັບລືມ ລືມຮອດເມຍເນາະ. ໂດຍ ເຄຍກໍບໍ່ເປັນ. ໂດຍ ກະ ເຕັມ ເຕັມເລີຍ ພີ່ນ້ອງເອີຍ ເຕັມເລີຍ ມາ ມາ ເຕັມທີ່ 500. ບໍ່ເຈັບ. ໂດຍ ອັນຖົງຈະວ່າງບໍ່? ເຮົາຊິໃສ່ໝາກເງາະນະ. ຫໍ່ບໍ່? ບໍ່ຟ້າວໃສ່ ມີຢູ່ຖົງນະ. ກິນທັງຫໍ່ ຫໍ່ມັນຮັບບໍ່ໄຫວແລ້ວ ຫໍ່ຮັບບໍ່ໄຫວແລ້ວ. ບໍ່ຟ້າວໃສ່ ຂ້ອຍຖ້າເບິ່ງ ຄັນບໍ່ເບິດ. ໄດ້ ໄດ້ ຂ້ອຍຄິດໄວ້ກ່ອນເຈົ້າແລ້ວວະ. ຫໍ່ໂລດ ຫໍ່ໂລດ. ມີເວລາກະພາເພິ່ນໄປທ່ຽວລອດໃຕ້. ເນຍ ຕ້ອງເວົ້າແບບນັ້ນແຫຼະໜຸ່ງ ເພາະວ່າເຮົາກິນເດ້. ແລ້ວລົດກ່ອນ ເວົ້າຄືເຈົ້າກ່ອນ. ເຈົ້າວ່າຈັ່ງໃດເນາະ? ເຈົ້າໄດ້ລົດແລ້ວເຈົ້າຊິມາ ເຈົ້າວ່ານຳເຮົານະ. ເຈົ້າໄດ້ລົດເຈົ້າໄປບໍ່? ບໍ່ຍອມຮັບ. ລົດຫຍັງ? ລົດຫຍັງ? ລົດໃຫຍ່ນີ້ແຫຼະ ບອກຕົງໆເລີຍ. ລົດໃຫຍ່ ຄັນບໍ່ມີລົດໃຫຍ່ບໍ່ໄປ. ໄປກັບເມຍຄືຊິບໍ່ໄດ້ໄປນະ. ເພາະວ່າເພິ່ນກໍຕ້ອງເອົາລູກເອົາເຕົ້າຢູ່ເຮືອນຢູ່ຊານ. ມີຄົນໃນເຮືອນ? ມີ ມີ ແມ່ເຖົ້າ. ມີແຕ່ຜູ້ຍິງ. ມີແຕ່ຜູ້ຍິງ. ຊິຊື້ມື້ໃດຊັ້ນ? ຫຶ? ຊື້ມື້ໃດ? ຖາມ ຊື້ມື້ໃດ? ຂາດຫຼາຍຢູ່. ຫຶ? ຂາດຫຼາຍຢູ່ ຂາດຫຼາຍຢູ່. ລູກຊາຍຊິຕື່ມໃຫ້. ໂອ້ ຍັງເປັນໜີ້ຢູ່. ເປັນໜີ້ຢູ່ ລູກຊາຍ. ຄົນອື່ນຫັ້ນທີ່ວ່າບໍ່ມີກໍພໍໄຄ ແຕ່ເຮົາເປັນໜີ້ຢູ່. ຂາດຫຼາຍຢູ່ ບໍ່ເຈັບເລີຍ ຂາດຫຼາຍຢູ່ ກໍຈັກຍາມໃດ ເຫິງເຕີບຢູ່. ໄດ້ແລ້ວບໍ່ ອັນນັ້ນ ພິກມາ? ໄດ້ເຄິ່ງໜຶ່ງ. ອັນມາ ອັນລໍ້ມັນບໍ່? ເລື່ອນໜ້າໄດ້ເຄິ່ງແລ້ວບໍ່? ທັງໜ້າທັງຫຼັງ ເຄິ່ງໜຶ່ງບໍ່? ເອີ ໂອ້ ໄດ້ແລ້ວ ມື້ນັ້ນລາວຢາກຊວນເຮົາຊື້ຢູ່ສະຫວັນ. ເວົ້າໄປເລີຍ. ເອົາລູກບາລີກະໄດ້ຕິວ່າແມ່ນ. ຊື້ມາປະກອບເອງບໍ່? ໃຫ້ເປັນລົດໃໝ່. ໄດ້ບໍ່? ມັນເວົ້າກັນຕົງໆ ຍັງບໍ່ໄດ້. ທຳຊິຊື້ກະ ເຄາະຂອນ ເຄາະຂອນໃສ່ດາວເອົານະໄດ້ຫັ້ນນະ ເວົ້າກັນຕົງໆ ດາວ ແນະນຳບໍ່ໃຫ້ດາວ ໄປວາງດາວນະໄດ້ ມີປະສົບການແລ້ວ. ບໍ່ຄືເຮົາເຮັດເຮືອນເດ້ ຄືເຈົ້ານີ້ແຫຼະນີ້ ເຈົ້າມີປະສົບການເລື່ອງລົດ. ຄືເຮົາເຮັດເຮືອນນີ້ ຖ້າບໍ່ມີເຮົາກໍຢຸດ. ຂ້ອຍຄິດແນວນັ້ນແລ້ວ ດຽວນີ້ຂ້ອຍຍັງບໍ່ກ້ານະ. ແມ່ນ. ຂ້ອຍເຖິງຍັງແບບ ເຄີຍຢູ່ເດ້ ເຄີຍແບບ ເຄີຍເຮົາທໍ້ ບາງເທື່ອເຮົາທໍ້ໃນໂຊກຊະຕາເຮົາ ບາງເທື່ອເຮົາລຳບາກຫັ້ນນະ. ເອົາຊະບໍ່ຫັ້ນນະ ປະມານແບບ ເມື່ອມື້ນີ້ຊິໄປລາວເອົາຊະບໍ່ ຫຶນເດ້ ປະມານນີ້ນະ ຢາກຮ້າຍນະ. ແລ້ວການໄປການມາເນາະ ບາງແນ່ ບາງເທື່ອເຮົາເມື່ອຍ ບາງເທື່ອເຮົາ ບາງເທື່ອຟ້າຝົນລົມຕົກໃສ່ເຮົາຫັ້ນນະ ບາງເທື່ອພາລູກພາເຕົ້າໄປ ບັດຝົນຕົກໃສ່ລູກຫັ້ນນະ ກໍບາບລູກບາບເມຍຫັ້ນແຫຼະພີ່ນ້ອງ. ກໍເຄີຍຢູ່ ແຕ່ວ່າຂາດຫຼາຍຢູ່ພີ່ນ້ອງເອີຍ ພຸ້ນແຫຼະ ຂາດມັນ 300 ພຸ້ນແຫຼະ ເງິນເຮົາຄົງທີ່ເນາະ 300 ລ້ານ. ແມ່ນແຫຼະ ເຮົາບໍ່ຮູ້ວ່າເດືອນນີ້ມັນຊິໄດ້ເທົ່າໃດເນາະ. ຕອນນີ້ມີເທົ່າໃດ? ຮະ? ຕອນນີ້ມີເທົ່າໃດ? 1 ຕື້ ບໍ່ໄດ້ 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 ໄດ້ເຄິ່ງໜຶ່ງ ໄດ້ເຄິ່ງໜຶ່ງ ເຄິ່ງໜຶ່ງຂອງຍາຍພວງເສຍ. ອໍ ຍາຍພວງເນາະ ຍາກເດ້ 500-600 ບໍ່ຍາຍພວງ ເດ້ນີ້ ບ່າວນຸ່ງເດ້ນີ້ ຖາມບ່າວນຸ່ງເດ້ ເພິ່ນອອກໃໝ່ໆ ຍາຍພວງກະໂຕສູງເນາະ ຄັນວ່າເຮົາເອົາກັນເນາະ ແມ່ນ ໂຕສູງກະປະມານ 600 600 ເກົ້າປາຍ 600 ປາຍ ຄືຂອງບ່າວນຸ່ງນີ້ 540 ບໍ່ ເຈົ້າວ່ານະ 85 ນະ 540 ບໍ່ ຈຶ່ງເຈົ້າ ໂດຍ ໂຕເຕ້ຍກະ 545 ລ້ານ ແຕ່ວ່າມັນກະ ເຮົາບໍ່ໄດ້ເອົາຂອງແຖມເດ້ ຄັນເອົາຂອງແຖມກະປະມານ 500 ເຮົາເອົາເພື່ອສ່ວນລົດເລີຍເນາະ 65 ລ້ານ ແຕ່ວ່າທາງນີ້ມັນຄືກວ່າເດີ ຈັ່ງຫວະ ຄືເຈົ້າຖາມຂ້ອຍວານໜຶ່ງລົດແລ້ວບໍ່ຮູ້ເດ້ ບ່າວນຸ່ງກະບໍ່ຈັກ ມັນເຮົາບໍ່ມີເງິນແລ້ວເຮົາກະບໍ່ໄດ້ສະແຫວງຫານະພີ່ນ້ອງ ບໍ່ໄດ້ຖາມ ບໍ່ໄດ້ຫຍັງເລີຍ. ໂອ້ ຫຼາຍເຕີບເດ້ ເຮົາຊິ ໂດຍ ໂອ້ ເປັນແສນເນາະ ແສນ 10 ພັນ ພັນຫຼຽນບໍ່? ແຕ່ວ່າຄັນຊິເອົາອີ່ຫຼີກະຢາກໄດ້ໂຟວິນອີກເນາະ ອ້າຍບໍ່? ບໍ່ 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 ແຕ່ທຳມະດາ ທຳມະດາກະໄດ້ ພໍເຮົາໄດ້ຂີ່ໄປກະໄດ້ ແບບນີ້ກະໄດ້ບໍ່? ໄດ້ ໄດ້ ແບບເຮົາໄດ້ບໍ່? ແບບເຈົ້າມັນກະຂີ່ 2600 ເນາະ ຍັງຂີ່ໜັກຢູ່ຫັ້ນນະ ເອົາເວົ້າກັນຕົງໆ ແຕ່ວ່າຖາມມາໃຊ້ງານໄດ້ບໍ່ກະໄດ້ ໄດ້ລົດນ້ອງເພິ່ນກະໄດ້ ແຕ່ວ່າ ໄດ້ ໄດ້ ແຕ່ວ່າໃຫ້ເຮົາເອົານັ້ນກະຍັງ ເວົ້າງ່າຍມັນ ຄົນມັນໄດ້ຄັນແລກເນາະ ໃນອັນແບບວ່ານັ້ນກະ ແມ່ນ ຢາກໄດ້ຕົວດີແດ່ເນາະ ໂດຍ ແຕ່ວ່າອີກດົນ ດົນ ພີ່ນ້ອງເອີຍ ເອົາຂາດປະມານ 300 ປາຍລ້ານ ເອົາເວົ້າກັນຕົງໆ ຢ່າມາໂມ້ ຊິວ່າບາງຄົນບໍ່ໄດ້ຮູ້ເດ້ ບາງຄົນຄິດວ່າຂ້ອຍນີ້ໃກ້ຊິພໍແລ້ວເດ້ ບາງຄົນກະວ່າ ເອົ້າ ບໍ່ຍາວອີກບໍ່ເຫິງດອກ ຜູ້ບໍ່ຮູ້ນຳເຮົານະ ແລ້ວເງິນມັນຫາຍໄປໃສ ເງິນກະເຮົາພໍໄດ້ລ້ຽງຄອບຄົວ ພໍໄດ້ລ້ຽງຄອບຄົວແຕ່ລະເດືອນ ລ້ຽງລູກນ້ອຍເດ້ ຄືກັນເດ້ ມັນເບິດຫຼາຍເດ້ ແລ້ວກະເງິນໂຄສະນາເຮົາກະຄືເຈົ້າຮູ້ນະ ໂດຍ ມັນບໍ່ໄດ້ຖືວ່າໄດ້ຫຼວງໄດ້ຫຼາຍເນາະ ພໍໄດ້ລ້ຽງຄອບຄົວ ບາງເດືອນບໍ່ທັນກະວິເອົາທີ່ເຮົາເກັບໄວ້ນະ ເອົາມາໃຊ້ ຫັ້ນນະ ປົກກະຕິແລ້ວ ມັນກິນຢາບ່ອນດຽວເລີຍເດ້ ແມ່ນ ຄ່າຟືນຄ່າໄຟ ຄອບຄົວມັນ ແມ່ນ ເພາະວ່າເຮົາກະບໍ່ໄດ້ຢູ່ສອງຄົນກັບເມຍ ຢູ່ກັບແມ່ເຖົ້າ ກັບນ້ອງກັບນົງໃນເຮືອນໃນຊານ ມັນກະ ເຮືອນພໍ່ແມ່ເຖົ້າ ແມ່ນໆ ເຮືອນພໍ່ເຖົ້າແມ່ເຖົ້າ ມາຢູ່ນຳເພິ່ນຂ້ອຍນະ ໂດຍ ບໍ່ໄດ້ແຕ່ງບໍ່? ຮະ? ບໍ່ໄດ້ເສຍເງິນບໍ່? ແຕ່ງເມຍບໍ່? ໂດຍ ບໍ່ໄດ້ເສຍ ເວົ້າອີ່ຫຼີ ໂອ້ ນີ້ບໍ່ຈັນ ຢູ່ນຳກັນໄດ້ເດ້ຊັ້ນ ບໍ່ໄດ້ເສຍຂ້ອຍນະ ອັນເວົ້າກັນຕົງໆນີ້ແຫຼະ ຄືດີ ດີໃຈເນາະ ບໍ່ໄດ້ແຕ່ງກັນ ອ້າວ ແມ່ນບໍ່? ເລື່ອງແຕ່ງນະແຕ່ງ ແຕ່ວ່າຄ່າດອງນະບໍ່ໄດ້ເສຍຂ້ອຍ ບໍ່ໄດ້ຍື່ນ ບໍ່ໄດ້ຍໍໃຫ້ເພິ່ນ ສອນກັນໄດ້ຕິ ໄດ້ເຮືອນນີ້ ຄືງ່າຍເນາະ ເອີ ຫາຄົນເອົາເຮົາກ່ອນ ໄດ້ສີ່ເດືອນ ບໍ່ ດຽວໆ ບໍ່ໂກ ບໍ່ໂກ ກະຈັກແມ່ນຫຍັງແຫຼະ ຫາຄົນຊິເອົາເຮົາກ່ອນ ໃຫ້ມັນໄດ້ກ່ອນ ເອົາ ມັນກະ ອັນດັບແລກ ຢູ່ໃກ້ໆຫັ້ນແຫຼະ ຕາມ ຄົນສອງຄົນ ປະສົບການ ກະມີແຕ່ເຮົາຄຸຍກັບລູກກັບເມຍເຮົາແຄ່ນີ້ ເວົ້າງ່າຍໆ ລົມກັບລູກກັບເມຍໄດ້ແລ້ວກະ ທັງພໍ່ເຖົ້າແມ່ເຖົ້າກະບໍ່ຍາກ ບໍ່ຍາກ ຈັ່ງໃດ ຖ້າລູກເມຍໄປນຳພໍ່ເຖົ້າແມ່ເຖົ້າ ເອົາລ່ອງໆກະຍາກແຫຼະ ແມ່ນ ທາງຝ່າຍຍິງເພິ່ນບໍ່ຍາກເດ້ ເພິ່ນຮັກພໍ່ແມ່ເພິ່ນແທ້ເດ້ ເພິ່ນກະຢາກໃຫ້ເຮົາກະຕອບແທນນີ້ແຫຼະ ເບິ່ງແຍງເພິ່ນ ເບິ່ງແຍງນີ້ແຫຼະ ເພິ່ນກະເບິ່ງຂອງແມ່ເຖົ້າ ທາງບ່າວນຸ່ງກະບໍ່ໄດ້ນັ້ນບໍ່? ບໍ່ ຄືກັນຕິ ເອີ ມີແຕ່ຄ່າເຕັນຄ່າໂຕະຄ່າຫຍັງນະ ເຂົາຈັດນັ້ນ ມີແຕ່ພໍ່ແມ່ເຖົ້າເບິດ ແຕ່ວ່າລົງເຮັດແຕ່ຄືເຄື່ອງໄປ ບໍ່ໄດ້ເສຍຫຍັງ ເປັນໄກ່ເປັນກາໃສ່ກະລາວເບິດ ຄືກັນ ຄືກັນ ອັນນີ້ກະມາ ແຕ່ວ່າແຕ່ງອະ ບໍ່ໄດ້ແຕ່ງຢູ່ນີ້ ໄປແຕ່ງຢູ່ເຮືອນ ມີເຮືອນກົກເຮືອນເຄົ້າແມ່ເຖົ້າຢູ່ໝ່ອງໃນເມືອງອີກ ເຮືອນຫຼັງ ຍັງບໍ່ແລ້ວເດ້ ເນາະ ຕອນນັ້ນເຮືອນຍັງບໍ່ແລ້ວນະ ກະທາງເພິ່ນເຮັດໃຫ້ເບິດເລີຍພີ່ນ້ອງເອີຍເນາະ. ດີ ມາຢູ່ນຳເພິ່ນຊື່ໆນະ ຄືມື້ນີ້ ອັນນັ້ນຈັ່ງວ່າຢາກ ເຮົາ ເພິ່ນດີກັບເຮົາຫຼາຍ ເຮົາກໍຢາກກຸ້ມເພິ່ນນະ ບາງເທື່ອກໍເນາະ ບໍ່ຢາກໃຫ້ຂາດເຫຼືອຫຍັງ ມີຫຍັງກໍຢາກໃຫ້ເພິ່ນໄດ້ກິນຫັ້ນແຫຼະ ພີ່ນ້ອງເອີຍເນາະ. ເງິນຄຳກໍຫາມາໄດ້ກໍເບິດ ບາງເທື່ອກໍ ຄອບຄົວເຮົາມັນໃຫຍ່ເດ້ ກໍບໍ່ໃຫຍ່ກໍບໍ່ໃຫຍ່ນະ ພໍດີຢູ່ ພີ່ນ້ອງເອີຍ ຄອບຄົວບ່າວຍາວນະ ຫ້າຫົກຄົນເນາະ ຫ້າຄົນ ທັງລູກຜູ້ນ້ອຍ ຢູ່ນຳກັນນະ. ຜູ້ຊາຍຄົນດຽວ. ເພາະວ່ານ້ອງຊາຍກະໄປເຮັດວຽກຢູ່ວຽງ ສ່ວນຫຼາຍກໍມີແຕ່ເພິ່ນນີ້ແຫຼະຢູ່ເຮືອນ ຂ້ອຍກໍສ່ວນຫຼາຍກໍບໍ່ໄດ້ຢູ່ ມີແຕ່ໄປຄືກັນນັ້ນແຫຼະ ນ້ອງກໍໄປວຽກ ເຮັດ ແມ່ກໍໄປວຽກ ຄ່ຳມາຈັ່ງເຫັນໜ້າກັນ. ໂດຍ. ຄືເຮົາບ້ານນອກເດ້. ແມ່ນ ແມ່ນ. ເຂົາບໍ່ໄດ້ໃຫ້ເພິ່ນເຮັດເດ້ ແມ່ເພິ່ນຫາຈະເຮັດ ເພິ່ນຢູ່ເຮືອນແລ້ວເພິ່ນເມື່ອຍ ເພິ່ນວ່າ ຜູ້ເຖົ້າວ່າຢູ່ເຮືອນ. ອາຍຸຈັກປີລະ? 45. ບໍ່ແມ່ນ ອໍ ຮອດຫ້າແລ້ວບໍ່? ອໍ ຮອດແລ້ວ. ບໍ່ໄດ້ເຖົ້າ ເຮົາ ແມ່ເຮົານີ້ອາຍຸ 70 ແຕ່ວ່າລູກໆຍັງໃຊ້ເງິນແມ່ໃນປັດຈຸບັນນີ້ ລູກນີ້ ລູກຊາຍສາມຄົນໃຊ້ເງິນແມ່ປັດຈຸບັນ. ຫ້າປາຍແມ່ ແຕ່ອີ່ພໍ່ກໍຍັງຫົກແຫຼະ. ພໍ່ເຮົາກໍ 50 ປາຍ. ແມ່ເຮົາ 70 ຍັງຫາເງິນເດ້. ເຫັນຢູ່ແມ່ວ່າຊິ ຫາເງິນໄດ້. ໂອ້ ລາວ ລູກຍັງໃຊ້ເງິນແມ່ນະ ຄ່າຟືນຄ່າໄຟແມ່ຈັດການເບິດ. ແລ້ວເຫັນກໍ ເຫັນບໍ່ເຈັບຖ່າຍປະເພນີຢູ່ລາວໃຕ້ລົງໄປຢູ່ແມ່ນບໍ່? ແມ່ນ. ຂົນຄີງຂົນລຸກໝົດນະ ຂ້ອຍເຫັນເພິ່ນເຮັດນະ ຟ້ອນ ອ້ອມງົວ ອ້ອມງົວຢູ່ ປ້າ ຂ້ອຍເບິ່ງໂລດ ຂົນຄີງລຸກຫຍາບໆ ບໍ່? ແນວນັ້ນບໍ່? ບ້ານເຈົ້າຄືກັນ ບໍ່? ບ້ານນັ້ນ ເຈົ້າ ລຸງໝົດເທົ່ານີ້ບໍ່? ລາວລຸ່ມ. ພໍ່ລຸງນີ້ຄົນລາວລຸ່ມ. ແມ່ນ ຄືກັນ ບ່າວຈັນກໍຄືກັນ. ເອົ້າ ບ່າວຈັນກໍແມ່ນບໍ່? ບ່າວຈັນຄົນລາວເຜົ່າ ແຕ່ວ່າຄົນລະເຜົ່າ ເຜົ່າ ຕ່າງກັນ. ກິນເຂົ້າເດ້ ກິນເຂົ້າຫວ່າງໃດ? ຈ່ອງເອາະ. ຈ່ອງເອາະ. ຈ່ອງ ຈ່ອງ ຈ່ອງເອາະ. ຈ່ອງເອາະ. ເຜົ່າຫຍັງເກາະ? ເຜົ່າຫຍັງເກາະ? ເຜົ່າເບຣົາ. ເຜົ່າປະເລົາ. ເບຣົາ. ເບຣົາ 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 ເບຣົາ. ຫັນລີ້ນ ເບຣົາ ບະເລົາ ອັນນັ້ນເບຣົາ ບະເລົາ ບະເລົາ. ເອົາ ລາວໆນີ້ແຫຼະພີ່ນ້ອງ. ເບຣົາ ເບຣົາ. ເຜົ່າເນາະ. ບໍ່ແລ້ວ ບະເລົາເຮົາກໍຫຼາຍຊົນເຜົ່າ. ໂອ້ ຫຼາຍເລີຍ ບໍ່ແມ່ນ ແບບ ຈັກ 48 48 ຊົນເຜົ່າ. ເຜົ່າລາວກໍອັນດັບໜຶ່ງ ຫຼາຍກວ່າໝູ່. ຊາວເຜົ່າເຈົ້ານີ້ບໍ່? ບໍ່ ກໍຄວາມໝາຍວ່າ ລາວລຸ່ມ ລາວລຸ່ມນີ້ຫຼາຍກວ່າໝູ່. ອໍ ເປັນເຜົ່າລາວຕ່າງຫາກອີກ. ແຕ່ທີ່ຈິງແລ້ວ ຊົນເຜົ່າຫຼາຍເດ້ ຄັນທຽບລວມໆແລ້ວ. ຫຼາຍໆ ພີ່ນ້ອງ. ລາວເຜົ່າດຽວຊິມາທຽບກັບຊົນເຜົ່ານີ້ບໍ່ໄດ້ນະ. ບາງຄົນວ່າ ພີ່ນ້ອງ FC ເພິ່ນຍັງຄອມເມັນມາຢູ່ ລາວຄືກັນ ຄືຟັງລາວຄືກັນ ບໍ່ຮູ້ເລື່ອງ ເພິ່ນວ່າ. ນັ້ນແຫຼະ. ເພິ່ນບໍ່ເຂົ້າເຖິງ ແມ່ນພາສາ ບາງຄົນເພິ່ນເຂົ້າເຖິງບໍ່ຮອດເຮົາເດ້ ມັນຢູ່ນອກເມືອງໄປ. ທາງເໜືອກັບທາງໃຕ້ຈະຕ່າງກັນນີ້ບໍ່? ຕ່າງກັນ. ຕ່າງກັນ ລາວນີ້ແຫຼະ. ຄັບ ຄືຈຸມຂ້ອຍຂຶ້ນໄປລ່ອງແຈ້ງກີ້ນີ້ ເບີມາ ເບີມາ. ເບື່ອມາ. ບໍ່ ເບີ ເບີມາ. ແປວ່າຫຍັງ? ແປວ່າ ກິນເຂົ້າ. ເບີມາ. ກິນເຂົ້າ ເບີມາ ແລ້ວຈຳໄດ້ຊ່ຳນີ້ແຫຼະ ແລ້ວກໍມີອັນ ກິນນ້ຳກໍຄືວ່າເໜືອກົມ. ເໜືອກົມ. ເໜືອກົມ. ຕ່າງກັນນະ. ຕ່າງກັນຢູ່. ງົວນີ້ແລມໂບ້. ຈຳໄດ້ແຕ່ໂຕທີ່ມັນງ່າຍໆນະ ຂ້ອຍກະ ໂຕທີ່ມັນປະມານນັ້ນ. ທາງບ້ານເຮົາຕ່າງອີກ ກິນເຂົ້າກໍຈາເດັບ. ຈາເດັບ ທາງບາດເຈັບນະ ຈາເດັບ. ງອຍດາກ. ດາກ ດື່ມນ້ຳ. ອ່ະ ງອຍດາກບໍ່? ງອຍດາກ. ງອຍດາກໃຫ້ກິນນ້ຳ. ບາດເຊໂປນແນວໃໝ່ອີກເນາະ ຈະໂດຍ. ຈະໂດຍ ຈະໂດຍ ເຊໂປນ. ແຕ່ວ່າເຮົາກໍເຂົ້າໃຈຢູ່ ເວລາໄປມາຫຍັງເຂົາເວົ້າໜ້ອຍໜຶ່ງ. ເຊໂປນບໍ່? ອັນເຂດລາວເທິງນີ້ບໍ່? ໂອ້ ລາວ ຂໍແຕ່ລາວເທິງຫັ້ນນະ. ພໍໄດ້ຢູ່ເນາະ. ພໍໄດ້ຢູ່. ແຕ່ຖາມວ່າເຮົາເວົ້ານຳເຂົາເປັນບໍ່ ກໍບໍ່ເປັນ ແຕ່ວ່າເຂົ້າໃຈແບບເຂົາເວົ້າກ່ຽວກັບຫຍັງ ເຂົ້າໃຈແບບນັ້ນ. ນີ້ແຫຼະພີ່ນ້ອງເອີຍ ເວລາໄປຖ່າຍຄລິບຢູ່ລາວໃຕ້ນີ້ ກໍສະບາຍຢ່າງໜຶ່ງເດ້ ເວລາໄປລາວໃຕ້ ເພາະວ່າບາງເທື່ອມີບາດເຈັບ ບໍ່ຕູນເນາະ ຄົນພື້ນທີ່ ເວລາເພິ່ນ ຮູ້ຫຼາຍພາສາຢູ່. ເພິ່ນຈະເປັນລ່າມແປໃຫ້ເຮົາໄດ້ ສື່ສານງ່າຍ ພີ່ນ້ອງເອີຍ ທີ່ເຮົາບໍ່ຮູ້ນະ ກໍບໍ່ໂກນນີ້ບໍ່ໄດ້ເນາະ. ບໍ່ໄດ້. ດັກຈຶງ. ດັກຈຶງ. ບໍ່ເຈັບບໍ່ໄດ້. ໄປດັກຈຶງເລີຍຢ່າງດຽວ ກາງຫັນລົມ. ດັກຈຶງບໍ່ໄດ້. ກະຫຼຽງ. ເຊກອງ. ກະຫຼຽງ. ແມ່ນ. ຄົນລະຊົນເຜົ່າອີກແລ້ວນີ້ເນາະ. ໄປດັກຈຶງນີ້ທາງມື້ນີ້ ທາງ ໄປນັ້ນ ນີ້ ທາງບໍ່ເຈັບກະຕູ້. ດັກຈຶງ ເຊກອງ. ໄປບ້ານເຮົານີ້ ແຖວພູວົງນີ້ມັນເຮົາ. ກິນເຂົ້າເດ້ຊະ. ຈາຊາຍ. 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 ແມ່ນ. ຂຶ້ນຄຳວ່າຈ້າຄືກັນເນາະ. ແມ່ນ. ຈ້າ ແລ້ວພາສາເຮົາຈ້າຫັ້ນວ່າກິນ ກໍຄືກັນເນາະ. ກິນກໍກິນ ຄືກັນ ນີ້ແຫຼະ ຈ້າ ຈ້ານີ້ຄືກິນ. ເຮົາຮູ້ວ່າຈ້າແຫຼະ ແມ່ນແລ້ວ. ຈ້າ ຈ້າ ແມ່ນ ແມ່ນ ເຊັດດາກ ເອົາ ແຕ່ກິນເປັນນ້ຳເດ້. ແຕ່ຄຳວ່າດາກນີ້ຄືນ້ຳເດ້. ແມ່ນ. ພາສາກໍມີແຕ່ດາກເນາະ. ບໍ່ແມ່ນຄຳ ບໍ່ແມ່ນຄຳທີ່ວ່າບໍ່ສຸພາບເດ້. ແມ່ນໆໆ ຄື ນ້ຳ ຄຳເປັນນ້ຳຂອງເພິ່ນນະພີ່ນ້ອງເອີຍ. ຫຼາກຊຽງກໍມີ. ແມ່ນ. ຫຼາກຊຽງ ຫຼາກຊຽງ ຊຽງຫຼາຍ ທັງມີແຕ່ແງມີແຕ່ດາກ. ນ້ຳຫຼາຍ. ບາງຄົນຊິວ່າ ເອົ້າ ຄືເວົ້າບໍ່ມ່ວນ ບໍ່ແມ່ນນະພີ່ນ້ອງ. ນ້ຳຫຼາຍທັງນັ້ນເນາະ. ຄືວ່ານ້ຳ ຂຶ້ນຄຳວ່ານ້ຳ. ບ້ານຄືບ້ານບ່າວຕຽງ ບ້ານພວກໃຫຍ່ ທັງເດັກຈຶ່ງເຮືອນດາກຂຶ້ນມາກ່ອນ. ນະ ເອົາ ພີ່ນ້ອງເອີຍ ຖືວ່າດີມົກດີໃຈນຳເນາະ ພີ່ນ້ອງເອີຍ. ຂອບໃຈທ່ານ. ໂດຍ ໂດຍ. ຂອບໃຈຫຼາຍເດີ ໂດຍ ຕ້ອນຮັບເປັນຢ່າງດີ. ແລະ ມີຫຍັງຕ້ອນຮັບກະເນາະ ພີ່ນ້ອງເອີຍ. ຄັນຊິອຸດໜູນກະຊື້ນ້ຳໄດ້ຊ່ອຍ. ບ້ານລາວກໍຫຼາຍແລ້ວ. ທາງບ້ານຂ້ອຍແຮ່ງຫຼາຍອີກ ບ່າວໂກ້ນີ້ຂີ່ເຮືອໄປເຮືອນ. ຊື້ຫຼາກຊ່ອຍແດ່. ແກ້ວລົດບໍ່ໃຫ້ຊື້ ຍ້າຍບ້ານລາວ. ຊື້ດາກຊ່ອຍແດ່. ອັນ ຄັນຈະມາວ່າ ຈະໄປເວົ້າທາງນັ້ນເຂົາຮູ້ແລ້ວ ຊື້ດາກຊ່ອຍແດ່ ຊື້ນ້ຳຊ່ອຍແດ່. ເອີ ໄປຜິດບໍ່ໄດ້ແລ້ວ. ແຕ່ວ່າໂຕເວົ້າຫັ້ນມີແຕ່ຂຶ້ນໄປທາງດາກຈຶງເດ້ ແຕ່ວ່າລົງມາເຊກອງແຖວຕົວແພງກະ ເຂົາບອກເຂົ້າໃຈອີກ. ກໍມີພາສາຕ່າງກັນ ກໍມີຢູ່. ທີ່ຈິງກໍບໍ່ໄດ້ໄກກັນເດ້ ບ່າວໂກ້ກັບບ່າວເຈັບເນາະ. ຂ້ອຍເຄີຍໄປຢູ່. 10 ປາຍ 10 ປາຍຫຼັກ. 10 ປາຍຫຼັກກໍບໍ່ໄກ. ແຕ່ກີ້ເພິ່ນຢູ່ເຮືອນລຸງເພິ່ນກໍ ແມ່ນ ແຕ່ກີ້ກໍຢູ່ເຮືອນລຸງປ້າ ບ່ອນຮ້ານກາເຟເດ້. ໂອ້ ດາກຈຶງກັນນີ້ ອ້າຍ ໄປແລ້ວຮ້ານກາເຟ. ຜູ້ອ້າຍໃໝ່ໄປຢູ່ນີ້ ອ້າຍອ່ອນ ອ້າຍອ່ອນ ລາວເປັນຕຳຫຼວດ ພີ່ນ້ອງນີ້ແຫຼະ ລາວໄປປະຈຳຢູ່. ອໍ ລາວໄປດາກຈຶງແລ້ວໂທຫາລາວໂລດ. ລາວຢູ່ຫັ້ນ ໄປກໍຊິໄປແວ່ຫາເພິ່ນຢູ່ພີ່ນ້ອງ. ໃນເມືອງນີ້ບໍ່? ຢູ່ຕົວເມືອງເລີຍບໍ່? ຂ້ອຍບໍ່ຮູ້ ລາວວ່າລາວຢູ່ດາກຈຶງ. ຢູ່ດາກຈຶງກັບຕົວເມືອງນະ. ແຕ່ລາວ ເຈົ້າກໍໄປແຕ່ວ່າເມືອງຍັງບໍ່? ໄປແລ້ວ ບໍ່ຍັງ. ໄປແລ້ວເນາະ ໄປແລ້ວ ໄປແລ້ວ ໄປເຄິ່ງຊື່ໆຕິ. ແຕ່ບໍ່ຮອດ ຮອດ ແຕ່ບໍ່ຮອດຕິ. ຈັກແຫຼະ ຮອດກາງຫັງ. ເອີ ບໍ່ຮອດ ບໍ່ຮອດບໍ່? ບໍ່ຮອດ ມີແຕ່ວ່ານີ້. ເອີ ນີ້ໄປນອນເນາະ. ເອີ ໄປນອນ ໄປນອນຢູ່ນີ້ ບ່າວຕູນວ່າຈັ່ງເນາະ. ນອນກັບອ້າຍຕູນ. ກັບບ່າວຕູນ. ບ່າວເຈັບກັບ ບໍ່ໄດ້ໄປ ບໍ່ໄດ້ໄປບໍ່? ຂ້ອຍກຳລັງເຮັດເຮືອນຊ່ວງນັ້ນ. ອໍ ເຮືອນນ້ອງຊິມ. ບ່າວນິວກັບບ່າວຕູນ ດຽວ ໂອ້ ບໍ່ວ່າແລ້ວ ຕາມກວຍຕຳຫຼວດວ່າໜີຕາຍໄປແລ້ວ. ມາເດີ ເດີ ເດີ ມາ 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 ເດີ ເດີ ມາ ມາ ກິນຕໍ່ ພີ່ນ້ອງເອີຍ. ຜູ້ກວຍເຂົາຕອນແລກກັນ ຜົງງົວ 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 ເອີ ຜົງງົວ ທາງນັ້ນຜົງງົວເດ້ ບໍ່ມີເດ້ຜູ້ກວຍ. ຕອນຂຶ້ນໄປກໍ ໂອ້ ຖ່າຍທາງນີ້ກໍດີເດ້ ທາງນັ້ນບໍ່ເຫັນ. ແຈ້ງ ກັບລົງມາເລີຍວ່າຮອດໄວຂະໜາດ. ມັນສັ່ນບໍ່? ມັນສັ່ນ ແລ້ວກໍແລ່ນໜີຕຳຫຼວດ. ມີຕຽງໄວ້ຢູ່. ບໍ່ເຫັນຈຸໄວ້ຕ່ຳນີ້ ຄືແບບບໍ່ເຫັນເດ້ ມັນຈໍ້ເດ້ ມັນຈໍ້ ບໍ່ເຫັນ. ບ່ອນຈໍ້ປຶບ ຈຸໄວ້ບໍ່ເຫັນ ຕັດໄປເລີຍ. ງານດອງ ອ້າຍຍາວ ເທົ່າໃດ ຄືຄູນເທົ່າໃດເຮືອນ? ຮູ້ສຶກວ່າໃຫຍ່ອະ. ບໍ່ຮູ້ອີກໂຕນີ້ກະ ບໍ່ຮູ້ດີ. ມາຢູ່ຊື່ໆຕິ ມາຢູ່ຊື່ໆ ເອີຍດີ. ອັນບໍ່ຮູ້ດີ ບໍ່ເຈັບ ບໍ່ແມ່ນວ່າມັກງ່າຍດອກ. ຂ້ອຍມາຢູ່ນຳເພິ່ນຊື່ໆ ບໍ່ໄດ້ຖາມ ກໍບໍ່ໄດ້ສໍຖາມເພິ່ນອີກ ວ່າຄູນເທົ່າໃດ. ແມ່ນ ເຮົາເບິ່ງນີ້ລະດັບ 20 ແຕ່ນີ້ອອກໄປ ຂອງບ່າວນົງກໍແບບນີ້ບໍ່? ຊົງສະໄຕດຽວ ແບບນີ້ ແບບນີ້ເນາະ ເພາະວ່າຂ້ອຍເຫັນໃນຮູບຢູ່. ບໍ່ ເຮືອນໄອ້ເມກນະ. ຕອນແລກເຮົາໄປເບິ່ງຄືວ່າຂີ້ຮ້າຍ ມັນຫຼາຍຕິດຫຼາຍຕໍ່ນະ ບັດມັນຕັດເປັນຫຼັງຄາແລ້ວ ເອີ ລາວມາເຮັດເສົາໂຊນັ້ນນະ. ເຫັນບໍ່ ໂກກໍງາມ ແລ້ວລະບໍ່? ເອີ ງາມ ແລ້ວລະ ຍັງ ຕອນນັ້ນຍັງບໍ່ທັນໄດ້ໂບກ ແຕ່ວ່າເບິ່ງທາງໃນເຂົາໂບກກັນ ໂອ້ຍ. ຊາຍໂສດແລ້ວມີເຮືອນ ເຂົາໂບກເມຍບໍ່? ຂຶ້ນມາແລ້ວແຕ່ລະຄົນ. ລຸກໂນນ ລຸກໂນນ ພາກັນມີເດ້ ພໍ່ແມ່ກະມີ ເຫຼືອແຕ່ບໍ່ເຈັບນີ້ແຫຼະ. ບໍ່ເຈັບຍັງບໍ່ໄດ້ບໍ່? ຍັງບໍ່ທັນໄດ້ເຮັດ ກໍວ່າຊິເຮັດຢູ່. ຄືກັນນັ້ນແຫຼະ ອັນນີ້ກໍໄດ້ ເສົາໄວ້ ໂບກແລ້ວ ຊື້ເສົາຊື້ອັນ ເທື່ອລະເລັກເທື່ອລະນ້ອຍ. ກໍມັນລົດນີ້ແຫຼະ ຄັນບໍ່ມີລົດເຮົາກໍເຮັດແຕ່ດົນ. ກຳລັງເຮັດເຮືອນດ້ວຍກັນນີ້ ເພາະວ່າໂສດນີ້ ນີ້ເປັນ ຢູ່ໃນຕົວເມືອງ ຮ້ານແມ່ມິກ ຮ້ານເສດຖີ ຍັງບໍ່ທັນວ່າ ແລ້ວເບິ່ງກ່ອນ ເບິ່ງກ່ອນ. ດິນຫຼາຍຕອນ ບໍ່ຈັກຊິ ເນາະ ຕີລັງກາຊີ້ໄປ ເອົາຕອນໃດໄດ້ໝົດລະ. ເນາະ ອີເວົ້າຫຼາຍເນາະ ດີ. ເຮັດຢູ່ໃນເມືອງ ຢູ່ໃສກໍຢູ່ແຫຼະເນາະພີ່. ລາວມັກທຳມະຊາດໄດ໋ ເຖົ້າ. ຟັງເບິ່ງ ຫຼານເຖົ້ານ້ອຍ ຫຼານເຖົ້ານ້ອຍ ເພິ່ນມາເຮັດຢູທູບນຳ ແຕ່ຮອດບໍ່ປີ ຮອດບໍ່? ບໍ່ຮອດ ບໍ່ຮອດເນາະ. ເຮົາກໍຫາໄດ້ຄົບຮອບປີຢູ່ໄງ. ຫຼານເຈົ້າຂອງຕະຫຼາດ ເຮັດຕຳຫຼັງຢູ່ໜ້ອຍດຽວເນາະ. 6 ເດືອນ ເຖິງເຕີບ ປະມານນີ້ ຊິຮອດປີແລ້ວ. ເຮົາຈັກປີແລ້ວ? ເຮົາ 21. 21 ປີ ນີ້ເດ້ ນ້ອຍສຸດກັບຜູ້ນີ້ແຫຼະ. ເບິດແລ້ວທີມງານ ບັດເບິ່ງຕອນປີມາແລກໆ ໂອ້ ອຸລຸຍ ທັງນ້ອຍ ອາຍຸກໍນ້ອຍ ກະໂຕກໍນ້ອຍ ບາດນີ້ ນ້ອຍລົງອີກ ລົງເລີຍ ຈ່ອຍແຮງ. ດຽວຂຶ້ນມາ ດຽວຂຶ້ນມາ ຂຶ້ນມາ ອາດຈະ 60 ຄະລຳເອົາໄດ້ເຮີ້ຍເນາະ. ຄະລຳແລ້ວແຮງຊິຈ່ອຍ. ບໍ່ແລ້ວ ບໍ່ ເລືອກກິນເອົາ ເລືອກກິນເອົານະເນາະ. ກະວ່າຄະລຳບໍ່ກະຄືຕອນນັ້ນກະເພາະກັນ ບໍ່ຄະລຳ ແຕ່ວ່າເຮົາກະກິນຢາໄປນຳນະ ຄັນເຮົາບໍ່ກິນມັນຊິຈ່ອຍເລີຍ. ສະແດງວ່າຊິຄະລຳເດີນີ້. ແຕ່ນ້ອງເມຍັງເບັງຂຶ້ນວະ ຫຼາຍບ່ອນ ຫຼາຍໝ່ອງເນາະ. ແຕ່ຈັ່ງຊັ້ນເດີອ້າຍເດີ ຂອບອົກຂອບໃຈຫຼາຍ ໆ. ຂອບໃຈຄືກັນເດີ ບ່າວເຈັບເດີເນາະ ທີ່ມາຢ້ຽມມາຢາມເຮືອນຊານເນາະ. ລູກຊາຍ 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 ຊາຍກົກ ຂອບໃຈຫຼາຍໆເນາະ ພີ່ນ້ອງເອີຍ. ທາງທີມງານລາວໃຕ້ເພິ່ນມາຢ້ຽມມາຢາມເຮືອນຊານເປັນທີ່ຮຽບຮ້ອຍແລ້ວ ຕອນນີ້ກະດີໃຈ ພີ່ນ້ອງ ເວົ້າຈາກໃຈເລີຍ ດີໃຈ ກະຄືດີໃຈທີ່ໝູ່ຄູ່ມາຮອດມາເຖິງເນາະ. ລະຫວ່າງໝູ່ຕິ ກະເອີ້ນລູກຊາຍກັບລູກຊາຍ. ເອີ ກະໝູ່ນີ້ແຫຼະ ເຈົ້າກັບລູກຊາຍ ນີ້ແຫຼະ ນອນບໍ່ຫຼັບບໍ່ ນອນຕອນເຊົ້າ. ຊິວ່າຈັ່ງໃດ ຕອນເຮົາລົງໄປພຸ້ນ ໝູ່ກະຕ້ອນຮັບເຮົາເປັນຢ່າງດີຫັ້ນນະ ພີ່ນ້ອງເນາະ. ເຮົາກະສັກຄັ້ງໜຶ່ງຊະ ເພາະວ່າບໍ່ໄດ້ຕ້ອນຮັບໝູ່ທຸກມື້ນະ ຄຳວ່າທຸກມື້ກະຫິ້ວມາເອງຫັ້ນແຫຼະ. ຢອກໆໆ ຄູ່ມື້ ແຕ່ວ່າຍອມນະ. ເຄີຍ ເຈົ້າຍັງທຳມະດາ ເຈົ້າຍັງຢູ່ຕາມມື້ ເຈົ້າໄປນະ. ໂອ້ ເຮົາຢູ່ 12 ຈັກມື້ລະເຮົາໄປຢູ່ ຮອດຢູ່ບໍ່? ສີ່ຫ້າມື້ໜຶ່ງຈະໄປນະ ອ້າຍພີ່ 10 ປາຍມື້ ລຸ້ນບໍ່ດີ ລຸ້ນເຮືອນນ້ອງສາລີຕອນນັ້ນເນາະ ເກືອບເຄິ່ງເດືອນຢູ່ນຳລາວນະ ຫາຢູ່ ເຮົາລາມແຕ່ສິບຄົນ ຕອນນັ້ນເພິ່ນໃຫ້ເມືອແຫຼະ ໃຫ້ເພິ່ນມາເມືອ. ແຕ່ກໍ ຢູ່ນຳກັນ. ມາຍາວໄປຈັກເທື່ອລາວໃຕ້? ຫຼາຍ ສອງ ບໍ່ແມ່ນສາມສີ່ເທື່ອພຸ້ນບໍ່? ບໍ່ ສະເພາະໄປອັນນີ້ນະ ເຈີກັບນ້ອງນະ ຈັກເທື່ອ ສອງເທື່ອບໍ່? ກັບເຈົ້າບໍ່? ໂດຍ. ໂອ້ ຫຼາຍແລ້ວ ຫຼາຍຮອບແລ້ວເຈົ້ານະ ພໍ້ກັນຕະຫຼອດ. ລົງໄປເດ້. ແມ່ນ ພໍ້ຕະຫຼອດ ບໍ່ເຈັບນະ ເລາະລົງໄປ. ບໍ່ກົວໄດ໋ ໄອ້ໜຸ່ມ ສີ່ຫ້າມື້. ເອົ້າ ຍັງບໍ່ແລ້ວຢູ່ທາງນັ້ນ ຍັງບໍ່ແລ້ວນະ ຊຽງກັນນະ ທາງນັ້ນ. ເທື່ອໄປດັກຈຶ່ງກັບມາອີກ. ເຫຼືອຢູ່ ພໍ້ຕະຫຼອດ ພໍ້ຕະຫຼອດ. ໂດຍ. ແຕ່ຜູ້ນີ້ນີ້ຢາກຫາໂຕຍາກ ຄູວ່າໂກ. ໂອ້ຍ ຢູ່ປ່າ ໂທຍັງຍາກ. ເສຍເດ້ ເສຍກາເຟເດ້. ເຈົ້າຂອງສວນທຸລຽນເດ້ເຮີ້ຍນະ. ສວນທຸລຽນ. ຫາຜູ້ສາວໃຫ້ເດີ ຫາຜູ້ສາວໃຫ້ແດ່. ມີຢູ່ໄດ໋ນ້ອງ ຢູ່ເຮືອນນີ້ ມີບໍ່? ມີຢູ່. ເຖົ້າ ຂ້ອຍກໍຊິໄດ້ຜົວຍາກແລ້ວມັນອາຍ. ມັນຂີ້ອາຍ. ເຖົ້າຄາເຮືອນຢູ່ ມີໃຜເອົາຢູ່. ອ່ະພໍ່. ມີໃຫ້ລູກ. ພໍ່ຈັ່ງໃດ? ຖືກແລ້ວເນາະ. ແມ່ນລະ ແມ່ນລະ. ໄປຊະເນາະ. ໄປ. ຢ່າວ່າມັນຫຼາຍໝ່ອງຫຼາຍບ່ອນເນາະ ເພື່ອເຂົ້າບ້ານແນວມັນ ບ້ານນັ້ນເຮືອນນີ້. ໂດຍ ໂດຍ ໂດຍ. ໄປ ໃຈເດີ ອ້າຍເດີ ໃຈເດີເຈ້. ແມ່ ແມ່ ດຽວຊິໂທໃສ່. ພໍ່ກັບແມ່ບໍ່ມີ ລູກບໍ່ມີເງິນຕັນຜ່ອນລົດຕາຍເນາະ. ກຳໃຜກຳມັນ. ໂດຍ ໂດຍ ໂດຍ. ໃຜກຳກັບແມ່ບໍ່? ໄປ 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 ໄປ. ໂດຍ. ເປັນຄືກັນ ຄ່າລົດ ຄືກັນ ທາງນີ້ກໍຜ່ອນຄືກັນ. ເອົາລົດຈັກໄດ້ບໍ່ຫັ້ນ? ໂອ້ ລົດຈັກແສນກວ່າບາດ. ໂອ້ ລວມໝົດກໍເປັນ 200,000 ກວ່າບາດ. ອໍ ໂດຍ ໂດຍ ໂດຍ. ແຕ່ກີ້ຫາງາມກວ່ານີ້. ໄປເບິ່ງບໍ່? ເບິ່ງໄດ້ນະ. ໂອເຄ ພໍ່ແມ່ພີ່ນ້ອງເນາະ ກິນເຂົ້າລຽບຮ້ອຍເນາະ ມີແຕ່ວ່າຊິເດີນທາງໄປຕໍ່ເດີພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ທີ່ຂາດບໍ່ໄດ້ກໍຄືຂອບອົກຂອບໃຈ ຂອບບຸນຂອບຄຸນທາງອ້າຍ ແລະກໍເອື້ອຍເພິ່ນເນາະ ທີ່ຕ້ອນຮັບທີມງານເຮົາເປັນຢ່າງດີເນາະ. ຈັ່ງໃດກໍຂໍໃຫ້ເອື້ອຍ ແລະກໍອ້າຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີເນາະ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ໄປກ່ອນເດີພີ່ນ້ອງເນາະ. ໄປລະ ໄປເຈີທາງເຮືອນອ້າຍຕຽງເພິ່ນເນາະ. ສະບາຍດີເດີພີ່ນ້ອງ.